ສຳລັບຢູ່ໃນບົດນີ້ຈະເປັນບົດທີ 2 ຢູ່ໃນຊັ້ນ ມ.6 ຢູ່ໃນບົດນີ້ຈະເປັນປາກົດການກ່ຽວກັບວັດຖຸແຫຼວ. ສຳລັບຢູ່ໃນບົດທີ 2 ນີ້ຈະມີຫົວຂໍ້ສຳຄັນກໍຄືຫ້າຫົກຫົວຂໍ້ນີ້ກໍຄື ປາກົດການເຄັ່ງໜ້ານອກ, ຄວາມເຄັ່ງໜ້ານອກ, ປາກົດການຕິດປຽກ ແລະ ບໍ່ຕິດປຽກ, ປາກົດການໃນທ່ອນແລບ, ຄວາມເຄັ່ງຍ້ອຍຂອງວັດຖຸແຫຼວ ແລະ ເຄັ່ງຍ້ອຍ. ສຳລັບຢູ່ໃນນີ້ ເຮົາຈະມາເຂົ້າໃຈເຖິງແຕ່ລະອັນກ່ອນ. ສຳລັບປາກົດການເຄັ່ງໜ້ານອກ ບາງນ້ອງອາດຈະຮູ້ດີ ແຕ່ບາງນ້ອງອາດຈະບໍ່ເຂົ້າໃຈ ຍັງງົງໆຢູ່. ປາກົດການເຄັ່ງໜ້ານອກ ຖ້າເວົ້າແລ້ວກໍແມ່ນປາກົດການທີ່ວັດຖຸນັ້ນບໍ່ສາມາດຈົມໄປໃນນ້ຳ ຫຼືວ່າປາກົດການທີ່ນ້ຳນັ້ນບໍ່ຕິດກັບວັດຖຸ. ອັນນີ້ເປັນປາກົດການເຄັ່ງໜ້ານອກ. ເປັນຫຍັງຈຶ່ງເວົ້າແບບນັ້ນ? ສົມມຸດແມງມຸມນ້ຳ ມັນສາມາດຢູ່ເທິງໜ້ານ້ຳໂດຍທີ່ບໍ່ຈົມໄປໃນນັ້ນ, ອັນນັ້ນສະແດງວ່າເປັນປາກົດການເຄັ່ງໜ້ານອກ ຫຼືວ່ານ້ຳບໍ່ສາມາດຕິດກັບໃບບອນ, ອັນນີ້ກໍແມ່ນປາກົດການເຄັ່ງໜ້ານອກຄືກັນ. ສຳລັບຄວາມເຄັ່ງໜ້ານອກ ອັນນີ້ໃຫ້ເບິ່ງການທົດລອງ. ສຳລັບການທົດລອງ ເຂົາຈະໄປໃຊ້ເອົາເສັ້ນລວກ ແລ້ວກໍເສັ້ນດ້າຍ, ອັນນີ້ເປັນຟອງສະບູ. ຫຼັງຈາກນັ້ນ ເມື່ອເອົາຟອງສະບູມາຕິດໃສ່ ເຮົາຈະຮູ້ວ່າຟອງສະບູຈະຕິດຢູ່ໃນຂອບນີ້, ເຊິ່ງຢູ່ໃນນີ້ຈະມີຄວາມແຮງ. ຄວາມແຮງຕົວນີ້ເອີ້ນວ່າຄວາມແຮງເຄັ່ງໜ້ານອກ. ຄວາມແຮງເຄັ່ງໜ້ານອກກໍຄືຄວາມແຮງທີ່ດຶງຜິວຂອງວັດຖຸແຫຼວໃຫ້ໄປຕິດກັບຂອບຂອງວັດຖຸແຫຼວສຳຜັດ, ເຊິ່ງຄວາມແຮງເຄັ່ງໜ້ານອກຈະມີທິດຂະໜານກັບຜິວຂອງແຫຼວ ແລະ ຕັ້ງສາກກັບຂອບທີ່ວັດຖຸແຫຼວນັ້ນສຳຜັດ, ເຊິ່ງຈະມີສູດແມ່ນ ຄວາມແຮງເຄັ່ງໜ້ານອກເທົ່າກັບສຳປະສິດເຄັ່ງໜ້ານອກຄູນໃຫ້ຄວາມຍາວຂອງຂອບທີ່ໜ້າ ຫຼືວ່າຂອບຂອງວັດຖຸແຫຼວໄປຕິດ, ເຊິ່ງຄວາມແຮງຈະມີຫົວໜ່ວຍເປັນນິວຕັນ ແລະ ສຳປະສິດເຄັ່ງໜ້ານອກຈະມີນິວຕັນຕໍ່ແມັດ, ຄວາມຍາວຈະຄິດໄລ່ເປັນແມັດ. ສຳລັບໃນຫົວຂໍ້ຕໍ່ໄປແມ່ນປາກົດການຕິດປຽກ ແລະ ບໍ່ຕິດປຽກ. ປາກົດການຕິດປຽກ ແລະ ບໍ່ຕິດປຽກ ບາງຄົນອາດຈະຈື່ວ່າຍາກ, ແຕ່ສຳລັບມື້ນີ້ບໍ່ໄດ້ຍາກ. ອັນນີ້ເປັນວັດຖຸແຂງ, ອັນນີ້ເປັນຂອງແຫຼວ. ຖ້າຄວາມແຮງດຶງດູດລະຫວ່າງວັດຖຸແຂງ ແລະ ວັດຖຸແຫຼວ ຫຼືວ່າຄວາມແຮງດຶງດູດລະຫວ່າງວັດຖຸແຂງ ແລະ ວັດຖຸແຫຼວ ຫາກໃຫຍ່ກວ່າຄວາມແຮງດຶງດູດລະຫວ່າງວັດຖຸແຫຼວ ແລະ ວັດຖຸແຫຼວ, ອັນນີ້ສະແດງວ່າຈະເກີດປາກົດການຕິດປຽກ. ແຕ່ກົງກັນຂ້າມ ຖ້າຂອງຄວາມແຮງດຶງດູດລະຫວ່າງວັດຖຸແຂງ ແລະ ວັດຖຸແຫຼວ ຕົວນີ້ນ້ອຍກວ່າຄວາມແຮງດຶງດູດລະຫວ່າງວັດຖຸແຫຼວ ແລະ ອັນນີ້ເປັນຂອງແຫຼວຄືກັນ ຈະເກີດເປັນປາກົດການບໍ່ຕິດປຽກ. ເວົ້າອີກເທື່ອໜຶ່ງ, ຄວາມແຮງດຶງດູດລະຫວ່າງວັດຖຸແຂງ ແລະ ວັດຖຸແຫຼວໃຫຍ່ກວ່າຄວາມແຮງດຶງດູດລະຫວ່າງວັດຖຸແຫຼວກັບວັດຖຸແຫຼວ ແມ່ນເກີດປາກົດການຕິດປຽກ. ແຕ່ກົງກັນຂ້າມ ຖ້າຄວາມແຮງດຶງດູດລະຫວ່າງວັດຖຸແຂງ ແລະ ວັດຖຸແຫຼວນ້ອຍກວ່າຄວາມແຮງດຶງດູດລະຫວ່າງວັດຖຸແຫຼວ ແລະ ວັດຖຸແຫຼວ ຈະເກີດປາກົດການບໍ່ຕິດປຽກ. ເປັນຫຍັງຈຶ່ງເວົ້າແບບນັ້ນ? ເພາະວັດຖຸແຂງ ແລະ ວັດຖຸແຫຼວຫາກໃຫຍ່ກວ່າ ສະແດງວ່າເຮົາສາມາດດຶງເອົານ້ຳມາຕິດກັບເຮົາ, ສະແດງວ່າເຮົາເປັນວັດຖຸແຂງ. ເວລາເຮົາໄປຢູ່ໃນນ້ຳ ສະແດງວ່າເຮົາມີຕົວນີ້ໃຫຍ່ກວ່າ, ເຮົາສາມາດດຶງນ້ຳມາຕິດ. ແຕ່ຖ້າຕົວນີ້ນ້ອຍກວ່າ ສະແດງວ່ານ້ຳບໍ່ສາມາດຕິດປຽກເຮົາ ຫຼືວ່າຂອງແຫຼວບໍ່ສາມາດຕິດກັບຂອງແຂງຂອງເຮົາ. ສຳລັບປາກົດການຕິດປຽກ ຫວັງວ່າທຸກຄົນຄົງຈະເຂົ້າໃຈ, ເຊິ່ງເຮົາໄປຕໍ່ໃນປາກົດການທໍ່ແລບ. ສຳລັບປາກົດການທໍ່ແລບ, ປາກົດການທໍ່ແລບ ຖ້າພວກນ້ອງສັງເກດເບິ່ງຮູບສອງຮູບນີ້ ກໍຄືຮູບນີ້ເປັນຮູບ ກ ແລະ ຮູບນີ້ເປັນຮູບທີ່ ຂ. ພວກນ້ອງຈະເຫັນສັງເກດວ່າ ເມື່ອເອົາທໍ່ແລບໄປຈຸ່ມຢູ່ໃນນ້ຳ ສະແດງວ່າລະດັບນ້ຳໃນທໍ່ແລບຈະສູງກວ່າ ຫຼື ຈະຕ່ຳກວ່າລະດັບນ້ຳທີ່ຢູ່ໃນອ່າງນີ້. ສະແດງວ່າປາກົດການທໍ່ແລບສາມາດສະຫຼຸບໄດ້ວ່າ ແມ່ນປາກົດການທີ່ລະດັບນ້ຳຢູ່ໃນທໍ່ແລບນ້ຳສູງກວ່າລະດັບນ້ຳ ຫຼື ຕ່ຳກວ່າລະດັບນ້ຳ. ເປັນຫຍັງຈຶ່ງເວົ້າສູງກວ່າ? ອັນນີ້ເປັນກໍລະນີຕິດປຽກ, ສະແດງວ່ານ້ຳຢູ່ໃນທໍ່ແລບສູງກວ່າ, ແຕ່ກໍລະນີບໍ່ຕິດປຽກ ແມ່ນລະດັບນ້ຳຢູ່ໃນທໍ່ແລບຈະຕ່ຳກວ່າ. ເຊິ່ງເຮົາຈະມີສູດວ່າ ຢາກຄິດໄລ່ວ່າລວງສູງ ຕົວນີ້ເປັນ H ວ່ານ້ຳນີ້ຂຶ້ນສູງເທົ່າໃດ ແລະ ຕົວນີ້ແມ່ນສູງເທົ່າໃດ. ເຮົາກໍຈະສາມາດຊອກຫາໄດ້ຈາກວ່າ H ນີ້ເທົ່າກັບສີ່ ອັນນີ້ສຳປະສິດແຂງນ້ຳເນາະ ສ່ວນໃຫ້ມວນສານຈຳເພາະ ຫຼື ອັນນີ້ຄູນ G ແລະ ກໍຄູນໃຫ້ D. D ນີ້ຈະເປັນເສັ້ນຜ່າໃຈກາງຂອງທໍ່ແລບນີ້ວ່າມັນເທົ່າໃດ. ສຳລັບຫົວໜ່ວຍແມ່ນທຸກຄົນຈະເຂົ້າໃຈ ອັນນີ້ລວງສູງ ອັນນີ້ມວນສານຈຳເພາະ ອັນນີ້ກໍຄືກັນ ອັນນີ້ຄິດໄລ່ເປັນເມັດ ອັນນີ້ກໍເປັນ D ນີ້ກໍເປັນເມັດ ອັນນີ້ມວນສານຈຳເພາະກໍຄືກິໂລກຣາມຕໍ່ເມັດ ແລະ ກໍຕົວນີ້ເປັນ G ກໍຄືຄວາມແຮງດຶງດູດຂອງໜ່ວຍໂລກ ກໍຄືເມັດຕໍ່ວິນາທີກຳລັງສອງ ແລະ ຕົວນີ້ກໍຄືນິວຕັນເມັດເທົ່ານັ້ນ. ສຳລັບຢູ່ໃນຫົວຂໍ້ສຸດທ້າຍ ຄວາມຍ້ອຍຂອງວັດຖຸແຫຼວ ແລະ ຄວາມແຮງຍ້ອຍ. ສຳລັບຄວາມຍ້ອຍ ຫວັງວ່າທຸກຄົນຄົງຈະເຂົ້າໃຈ ເມື່ອພວກນ້ອງເອົາໄມ້ໄປຂົນນ້ຳມັນເຄື່ອງຢູ່ໃນເຄື່ອງຈັກ ພວກນ້ອງຈະຮູ້ສຶກວ່າມັນຈະໜັກໆ ອັນນັ້ນກໍຄືມັນມີຄວາມຍ້ອຍຢູ່ໃນຕົວແລ້ວ. ແລະ ຄວາມແຮງຍ້ອຍນີ້ເກີດຈາກໃສ? ສົມມຸດອັນນີ້ເປັນໜ່ວຍໂມນໃດໜຶ່ງ ຕົວນີ້ຢູ່ໃນທໍ່ນີ້ຈະມີແຕ່ນ້ຳມັນເຄື່ອງຈັກທາງໃນ. ເມື່ອພວກນ້ອງປ່ອຍເອົາຕົວນີ້ລົງມາ ສະແດງວ່າທຳອິດຕົວນີ້ຈະໄວ ແຕ່ມາຮອດໄລຍະໜຶ່ງ ຕົວນີ້ມັນຈະເຄື່ອນທີ່ສະໝ່ຳສະເໝີດ້ວຍຄວາມໄວຄົງຄ່າ ເພາະຄວາມຍ້ອຍນັ້ນເຮັດໃຫ້ວັດຖຸນີ້ເຄື່ອນທີ່ຊ້າລົງ ແລ້ວເຄື່ອນທີ່ດ້ວຍຄວາມໄວຄົງຄ່າ. ເມື່ອເວລານີ້ເຮົາຈະໄດ້ວ່າຕົວນີ້ P ນີ້ກໍຄືນ້ຳໜັກເທົ່າກັບ ອັນນີ້ເປັນຄວາມແຮງຍ້ອຍ ອັນນີ້ເປັນຄວາມແຮງຍຸຂອງອາຊິເມັດ ກໍຄືເທົ່າກັບຕົວນີ້ ສອງຕົວນີ້ບວກກັນ ກໍຄືຄວາມແຮງຍ້ອຍບວກໃຫ້ຄວາມແຮງຍຸຂອງອາຊິເມັດ. ເຊິ່ງ P ນີ້ເຮົາຈະຮູ້ວ່າ P ກໍຄືເທົ່າກັບ mg ກໍຄື mg ເທົ່າກັບ ອັນນີ້ຈະມີສູດວ່າ 6 ປີຄູນໃຫ້ ອັນນີ້ເປັນສຳປະສິດຄວາມຍ້ອຍ ແລະ ຄູນໃຫ້ລັດສະໝີຂອງໜ່ວຍໂມນ ຄູນໃຫ້ບໍລິມາດ ບວກໃຫ້ແຮງຍຸອາຊິເມັດ ກໍຄື m ມວນສານ md ຄູນໃຫ້ g. ຢູ່ໃນນີ້ເຮົາຈະສາມາດ ເຊິ່ງວ່າເຮົາມີ m ຕົວນີ້ m ກໍສາມາດ m ນີ້ຈະເທົ່າກັບຫຍັງ? ເທົ່າກັບໂຣ ແລະ ຄູນໃຫ້ v ກໍໄດ້. ອັນນີ້ເປັນສູດສຳລັບຫົວໜ່ວຍແມ່ນຫຍັງ? ແມ່ນຫວັງວ່າທຸກຄົນຈະເຂົ້າໃຈ. ສຳລັບຕົວນີ້ຄວາມແຮງ ຕົວນີ້ ສາມຕົວນີ້ຈະຄິດໄລ່ເປັນນິວຕັນ ເພາະວ່າພວກນ້ອງໄດ້ຮຽນມາແລ້ວ. ມວນສານ mg ນີ້ກໍຈະຄົງຈະຮູ້ດີ v ເປັນບໍລິມາດ ຄົງຈະຮູ້ລັດສະໝີອັນນີ້ ແຕ່ຕົວນີ້ຈະຄິດໄລ່ເປັນປາສະການຄູນກັບວິ. ສຳລັບບົດທີສອງຄົງຈະໝົດພຽງແຕ່ເທົ່ານີ້. ຖ້າເປັນແນວໃດເຮົາໄປແກ້ບົດຟັງນຳກັນ ຈຶ່ງຈະເຂົ້າໃຈວ່າເປັນແນວໃດແທ້.